ໄປເກງໃຈຜູ້ລົງທຶນຫຼາຍວ່າ ເພາະເຂົາໄດ້ລົງທຶນມາແລ້ວຊີ້ນະ ເຂົາຊິໂຈະກໍບໍ່ເປັນ, ແຕ່ວ່າເຮົາຕ້ອງຄວນອີ່ຕົນປະຊາຊົນນະ, ອີ່ຕົນເຮົາເອງນີ້ດີກວ່າ. ຄັນເວົ້າໜ້ອຍໜຶ່ງກໍແບບ ເພິ່ນເສຍດີກວ່າເຮົາເສຍນະ, ເວົ້າໜ້ອຍໜຶ່ງເນາະ. ເຮົາກໍບໍ່ຄວນຊິເກງໃຈນັ້ນຊະ, ເຮົາກໍໄດ້ຮັບຄວາມເສຍຫາຍຢ່າງຫຼວງຫຼາຍຄືກັນ ຈາກການໃຊ້ຊັບພະຍາກອນດັ່ງກ່າວນີ້. ການຂຸດຄົ້ນນີ້ ການທົດລອງນີ້ ມັນກໍຫຼາຍໂພດ ຫຼາຍໂພດເນາະ. ມີຮອດ 93 ບໍລິສັດນະ ໃນ 93% ການທົດລອງນີ້. ໃນນີ້ກໍຢາກໃຫ້ປະເມີນຄືນແຫຼະເນາະ ວ່າໃນ 93 ບໍລິສັດນີ້ ເຮົາໄດ້ຫຍັງແທ້ຈາກການທົດລອງ ແລະ ຈະທົດລອງໄປຮອດໃສເນາະ. ທຳມະດາການທົດລອງມັນມີຂອບເຂດ ກຳນົດເວລາຂອງມັນຢ່າງຊັດເຈນເລີຍ ທ່ານປະທານເນາະ. ເວລາໃດຈັ່ງທີ່ຊິຄົບກຳນົດການທົດລອງ ແລະ ຊິເຂົ້າສູ່ປົກກະຕິເນາະ ແນວນີ້ນະ. ລະກໍຄວນເໝືອນວ່າເຮົາໄດ້ຫຍັງຈາກສິ່ງເຫຼົ່ານັ້ນເນາະ, ຈາກທີ່ເຮົາທົດລອງມານັ້ນ ລະເຮົາໄດ້ຫຍັງແດ່, ອັນໃດໄດ້ເຮົາທີ່ໄດ້ຮັບອັບປະໂຫຍດຈາກສິ່ງເຫຼົ່ານັ້ນ. ລະການທົດລອງນີ້ເຮົາກໍແມ່ນ ຄັນວ່າໜຶ່ງແມ່ນການອຳນວຍຄວາມສະດວກໃຫ້ແກ່ຜູ້ປະກອບການ ຜູ້ລົງທຶນເນາະ ລວມທັງຂະບວນການທາງດ້ານກົດໝາຍນີ້ກໍເປັນມີການລະຫຼວມ ລວມທັງຂະບວນການອັນທີ່ບໍ່ຖືກ ການອະນຸມັດບໍ່ຖືກຕາມຂັ້ນຕອນ ຕາມກົດໝາຍ ຕາມລະບຽບການ ກໍແມ່ນຍ້ອນສ່ວນໜຶ່ງກໍມາຈາກການທົດລອງເດ້ ການທົດລອງນີ້ເນາະ. ສະນັ້ນແລ້ວຈຶ່ງວ່າຄວນປະເມີນຄືນ ແລະ ຮອດອັນໃດຄວນກ້າວເຂົ້າສູ່ປົກກະຕິ ແລະ ໃຫ້ປົກກະຕິ, ອັນໃດທີ່ວ່າມັນບໍ່ໄດ້ຮັບຜົນກໍຄວນໂຈະລະ ຄວນໂຈະເນາະ, ບໍ່ຄວນທີ່ວ່າຈະໄປເກງໃຈຜູ້ລົງທຶນຫຼາຍວ່າ ເພາະເຂົາໄດ້ລົງທຶນມາແລ້ວຊີ້ນະ. ເຂົາຊິໂຈະກໍບໍ່ເປັນ, ແຕ່ວ່າເຮົາຕ້ອງຄວນອີ່ຕົນປະຊາຊົນນະ, ອີ່ຕົນເຮົາເອງນີ້ດີກວ່າ. ຄັນເວົ້າໜ້ອຍໜຶ່ງກໍແບບ ເພິ່ນເສຍດີກວ່າເຮົາເສຍນະ, ເວົ້າໜ້ອຍໜຶ່ງເນາະ. ເຮົາກໍບໍ່ຄວນຊິເກງໃຈນັ້ນຊະ, ເຮົາກໍໄດ້ຮັບຄວາມເສຍຫາຍຢ່າງຫຼວງຫຼາຍຄືກັນ ຈາກການໃຊ້ຊັບພະຍາກອນດັ່ງກ່າວນີ້.